ປະຊາຊົນບ້ານສຳພັນນາ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຮັບການຊ່ວຍເຫຼືອຈາກສູນແຊມາອຶນຂອງແຂວງຊຸງຊອງນຳໂດ ໂດຍຜ່ານໂຄງການແຊມາອຶນແຂວງຈຸງຈອງໃຕ້ ສາທາລະນະລັດເກົາຫຼີ ໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນທາງຮ່ອມ, ໂຮງຮຽນ, ຫ້ອງການບ້ານ, ພ້ອມດ້ວຍມີກິດຈະກຳເຮືອນຮົ່ມປູກພືດຜັກ, ມອບອຸປະກອນການຮຽນການສອນ ແລະ ການພັດທະນາຟື້ນຟູພື້ນທີ່ສີຂຽວ ແລະ ອື່ນໆ. ພິທີມອບຮັບໂຄງການຊ່ວຍເຫຼືອໄດ້ຈັດຂຶ້ນໃນວັນທີ 11 ທັນວາ 2025 ຢູ່ບ້ານສຳພັນນາ ເມືອງສັງທອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ, ທ່ານ ແສງທະວີ ໂພທິລາດ ຫົວໜ້າຫ້ອງການພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ທ່ານ ຊອງ ນາກູ ປະທານສູນເຊມາອຶມ ແຂວງຈຸງຈອງໃຕ້ ພ້ອມດ້ວຍປະທານສູນແຊມາອຶມຂັ້ນເມືອງຈາກ 15 ເມືອງ ແລະ ຄອບຄົວແຊມາອຶມ ສາທາລະນະລັດເກົາຫຼີ, ມີຄູອາຈານ ແລະ ນ້ອງນັກຮຽນ ແລະ ປະຊາຊົນບ້ານສຳພັນນາ ແລະ ບ້ານອ້ອມຂ້າງ. ທ່ານ ຊອງ ນາກູ ໄດ້ກ່າວສະແດງຄວາມຂອບໃຈມາຍັງລັດຖະບານລາວ ແລະ ຮູ້ສຶກຍິນດີທີ່ໄດ້ມີໂອກາດສະແຫວງຫາເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບປະເທດລາວ ໂດຍຜ່ານໂຄງການຮ່ວມມືໃນຄັ້ງນີ້. ໂຄງການຮ່ວມມືເຊມາອຶມລາວປີ 2025 ມຸ່ງເນັ້ນການດຳເນີນງານທີ່ສົມດຸນລະຫວ່າງໂຄງການພັດທະນາໂຄງລ່າງພື້ນຖານ ເພື່ອຍົກລະດັບການດຳລົງຊີວິດ ແລະ ການສົ່ງເສີມຄວາມຮ່ວມມືດ້ານຊາວໜຸ່ມ, ວັດທະນະທຳ ແລະ ສາທາລະນະສຸກ, ເຊິ່ງລ້ວນແຕ່ເປັນໂຄງການທີ່ຊ່ວຍຍົກລະດັບຄຸນນະພາບຊີວິດຂອງປະຊາຊົນພາຍໃນບ້ານໂດຍກົງ ແລະ ການດຳເນີນງານຮ່ວມກັນຂອງ 15 ເມືອງໃນແຂວງຊຸງຊອງນຳໂດ. ພວກເຮົາເຊື່ອໝັ້ນວ່າ ເມື່ອຄົນຮຸ່ນໃໝ່ໄດ້ຮຽນຮູ້ ແລະ ປະຕິບັດຕາມຈິດໃຈຂອງແຊມາອຶມ, ອະນາຄົດຂອງປະເທດລາວຈະສົດໃສຍິ່ງຂຶ້ນ ແລະ ໃນອະນາຄົດ ສະມາຄົມແຊມາອຶມແຂວງຊຸງຊອງນຳໂດ ຈະຕັ້ງໜ້າສ້າງເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບປະເທດລາວ ພາຍໃຕ້ເປົ້າໝາຍປະຊາຄົມໂລກທີ່ຢູ່ຮ່ວມກັນຢ່າງມີຄວາມສຸກ. ສະມາຄົມເຊມາອຶມແຂວງຈຸງຈອງໃຕ້ຂະຫຍາຍການຮ່ວມມືໃນຫຼາກຫຼາຍດ້ານ ເຊັ່ນ ການສຶກສາ, ການພັດທະນາຊຸມຊົນ, ການສ້າງຜູ້ນຳຊາວໜຸ່ມ ແລະ ການກະຕຸ້ນເສດຖະກິດໃນບ້ານ ຜ່ານການປະສານງານຢ່າງຕໍ່ເນື່ອງກັບລັດຖະບານລາວ ເປັນຕົ້ນແມ່ນມະຫາວິທະຍາໄລແຫ່ງຊາດ ແລະ ຜູ້ນຳພາຍໃນບ້ານ. ໂດຍສະເພາະຢ່າງຍິ່ງ, ພວກເຮົາຈະໃຫ້ການສະໜັບສະໜູນ ເພື່ອໃຫ້ຊາວໜຸ່ມລາວສາມາດເຕີບໃຫຍ່ເປັນກຳລັງໃຈ, ເປັນກຳລັງສຳຄັນໃນການແກ້ໄຂບັນຫາໃນຊຸມຊົນທ້ອງຖິ່ນຂອງຕົນເອງ ແລະ ຈະພະຍາຍາມຢ່າງເຕັມທີ່ເພື່ອໃຫ້ຄຸນຄ່າຂອງຂະບວນການເຊມາອຶມແຜ່ກະຈາຍໄປທົ່ວປະເທດລາວ. ໃນອະນາຄົດ, ສູນເຊມາອຶມແຂວງຈຸງຈອງໃຕ້ຈະຕັ້ງໜ້າສ້າງເສັ້ນທາງສູ່ການພັດທະນາທີ່ຍືນຍົງຮ່ວມກັບ ສປປ ລາວ ພາຍໃຕ້ເປົ້າໝາຍປະຊາຄົມໂລກຢູ່ຮ່ວມກັນຢ່າງມີຄວາມສຸກ ເພື່ອໃຫ້ປະເທດລາວ ແລະ ແຂວງຈຸງຈອງໃຕ້ກ້າວໄປສູ່ອະນາຄົດໃນຖານະຜູ້ຮ່ວມມືກັນຢ່າງແທ້ຈິງ. ຮູ້ສຶກດີໃຈເປັນຢ່າງຍິ່ງ ທີ່ເພິ່ນມາຊ່ວຍເຫຼືອເຮົາໃນຄັ້ງນີ້ ກໍມີຢູ່ຫ້າໂຄງການ. ກໍໂຄງການທີໜຶ່ງ ກໍຄືເຮືອນຮົ່ມເນາະ ແປດຫຼັງ ສະເພາະປີ 2025 ແລ້ວກໍໂຄງການທີສອງ ກໍຄືເສັ້ນທາງ 400 ແມັດ ແລ້ວກໍໂຄງການທີສາມ ກໍຄືໂຮງຮຽນອະນຸບານຂອງບ້ານພວກເຮົາ ແລ້ວກໍໂຄງການອັນທີສີ່ ກໍຄືຫ້ອງການບ້ານ ແລ້ວກໍອັນໂຄງການທີຫ້າ ກໍຄືເຮືອນພໍ່ແມ່ປະຊາຊົນໜຶ່ງຫຼັງເນາະ ເພິ່ນທີ່ວ່າໄດ້ມາຊ່ວຍເຫຼືອບ້ານພວກເຮົາດຽວນີ້ ສະເພາະບ້ານພວກເຮົາເນາະ ຮູ້ສຶກດີໃຈເປັນຢ່າງຍິ່ງ ທີ່ໄດ້ຮັບການຊ່ວຍເຫຼືອໃນຄັ້ງນີ້ຈາກ ສສ ເກົາຫຼີເນາະ. ຫວັງວ່າຄັນມີໂອກາດໜ້າ ໂອກາດໃນ ກໍຢາກໃຫ້ເພິ່ນຊ່ວຍເຫຼືອພວກເຮົາອີກຄັ້ງຕໍ່ໄປເນາະ ເພື່ອຈະພັດທະນາໝູ່ບ້ານຂອງເຮົາໃຫ້ເປັນບ້ານທີ່ເຂັ້ມແຂງ, ເປັນບ້ານທີ່ແບບຢ່າງ ແລະ ເປັນບ້ານທີ່ຮັກສາຄວາມສະອາດໄດ້ດີ. ເຈົ້າເນາະ ໃນນາມຕາງໜ້າພໍ່ແມ່ປະຊາຊົນບ້ານຂອງພວກເຮົາ ແລະ ກໍຕາງໜ້າອົງການຈັດຕັ້ງທຸກພາກສ່ວນເນາະ ແລ້ວກໍຂໍຂອບມົກຂອບໃຈນຳໂຄງການແຊມາອຶນໃນຄັ້ງນີ້ ມາຈາກແຂວງຈຸງຊອງນຳ ຊິບອກ ແລ້ວກໍຂໍອວຍໄຊພອນບັນດາທ່ານຫັ້ນ ຈົ່ງມີສຸຂະພາບແຂງແຮງເນາະ ເຮັດລ້ອນໜ້າທີ່ການງານກັບປະເທດໄປແລ້ວ ກໍລ້ວນແຕ່ໃຫ້ມີຄວາມສຸກຕະຫຼອດໄປຕະຫຼອດການເນາະ. ທ່ານ ສັງວອນ ພິມມະສອນ ໄດ້ກ່າວວ່າ ການຊ່ວຍເຫຼືອຂອງໂຄງການໃນຄັ້ງນີ້ ເປັນການປະກອບສ່ວນໃນການພັດທະນາພື້ນຖານໂຄງລ່າງ ເປັນຕົ້ນ ທາງຮ່ອມ, ໂຮງຮຽນ, ຫ້ອງການບ້ານ, ກິດຈະກຳເຮືອນຮົ່ມປູກພືດຜັກ, ອຸປະກອນການຮຽນການສອນ, ດ້ານວຽກງານຮັກສາສິ່ງແວດລ້ອມ ແລະ ພັດທະນາຟື້ນຟູພື້ນທີ່ສີຂຽວ, ເຊິ່ງເປັນການຊ່ວຍເຫຼືອຢ່າງຈິງໃຈຂອງປະຊາຊົນສາທາລະນະລັດເກົາຫຼີ ແລະ ໃນນາມຕາງໜ້າອົງການປົກຄອງເມືອງສັງທອງ ຂໍສະແດງຄວາມຮູ້ບຸນຄຸນເປັນຢ່າງສູງຕໍ່ການຊ່ວຍເຫຼືອດັ່ງກ່າວ, ພ້ອມທັງຮຽກຮ້ອງມາຍັງອົງການປົກຄອງບ້ານສຳພັນນາ ພ້ອມດ້ວຍພໍ່ແມ່ປະຊາຊົນ ຈົ່ງເປັນເຈົ້າການຄຸ້ມຄອງ, ນຳໃຊ້ສິ່ງຕ່າງໆທີ່ໄດ້ຮັບການກໍ່ສ້າງສຳເລັດແລ້ວ ໃຫ້ເກີດປະໂຫຍດສູງສຸດ ແລະ ຍາວນານ.